ອັນນີ້ຊິຖາມຄຳຖາມສຸດທ້າຍເດີ ຖ້າມີຄົນຊື້ໂທລະສັບໃຫ້ນີ້ ນ້ອງຊິມັກເຂົາບໍ່? ມັກ. ມັກບໍ່? ໝັ້ນໃຈບໍ່ນ້ອງລະ? ໝັ້ນໃຈ. ນ້ອງຢາກໄດ້ໂທລະສັບຍີ່ຫໍ້ຫຍັງເອົາ? ຍີ່ຫໍ້ຫຍັງກໍໄດ້. ໂອ້ ແຕ່ຖ້າມີຄົນຊື້ໃຫ້ນີ້ຄືມັກເລີຍແມ່ນບໍ່? ໂອ້ ໂອເຄ ພີ່ນ້ອງເອີຍ ຖ້າມີຄົນຊື້ໂທລະສັບໃຫ້ນ້ອງມັກເລີຍ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີ. ພົບພໍ້ຊ່ອງຢູທູບ ບ່າວລາວພາເພີນ ຄືເກົ່າຄືເດີມ. ເພີ່ມເຕີມກໍມື້ນີ້ກໍພາພີ່ພານ້ອງເຮົາມາຮູ້ຈັກກັບອີກສາວໂສດອີກຄົນໜຶ່ງ ພີ່ນ້ອງເອີຍເນາະ ຊຶ່ງເປັນສາວໂສດໜ້າໃໝ່ ເປັນຜູ້ສາວສ່ຳນ້ອຍ ພີ່ນ້ອງເອີຍ ຄົນນີ້ເນາະ ກຳລັງເປັນຕາຮັກເປັນຕາແພງ ພີ່ນ້ອງເອີຍເນາະ. ເປັນຄັ້ງແລກເນາະ ທີ່ວ່າເຮົາຊິເຂົ້າມາສຳພາດນ້ອງເພິ່ນເນາະ ແລ້ວກໍພາພີ່ພານ້ອງ ແລະ ມາທຳຄວາມຮູ້ຈັກນ້ອງເພິ່ນເນາະ. ຕອນນີ້ກໍມາຮອດມາເຖິງເຮືອນຊານຂອງນ້ອງເພິ່ນເປັນທີ່ຮຽບຮ້ອຍເນາະ. ດຽວເຮົາຈັ່ງໄປສອບຖາມວ່ານ້ອງເພິ່ນຊື່ຈັ່ງໃດເນາະ ແລ້ວກໍເຮືອນຕົງນີ້ເປັນເຮືອນຂອງນ້ອງເພິ່ນບໍ່ ຫຼືວ່າເພິ່ນມາອາໄສຢູ່ຊື່ໆບໍ່ ຫຼືວ່າຈັ່ງໃດ ອັນນີ້ກໍດີເນາະ. ຜູ້ໃດເຂົ້າມາເບິ່ງມາຊົມກໍຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີເນາະ. ອັນນີ້ກໍດີເນາະ ສຳລັບຄລິບນີ້ກໍດີເນາະ ສຳລັບຄລິບນີ້ວ່າຊັ້ນຊະ ຝາກກົດໄລກົດແຊກົດຕິດຕາມ. ສຳລັບຂໍ້ມູນການຕິດຕໍ່ກໍແອັດມາຫາແອັດມິນເດີພີ່ນ້ອງເດີເນາະ ຂຶ້ນຢູ່ໃນໜ້າຈໍເນາະ. ແອັດມາເອົາຂໍ້ມູນການຕິດຕໍ່ນຳແອັດມິນໄດ້ເນາະ ເຮົາກໍຍິນດີທີ່ຈະເປັນສະພານຮັກສະພານບຸນໃຫ້ເດີພີ່ນ້ອງເດີ. ບໍ່ຫຼາຍຢ່າງເນາະ ໄປພົບໄປພໍ້ ແລ້ວກໍໄປສຳພາດນ້ອງເພິ່ນໄປພ້ອມໆກັນພີ່ນ້ອງ ໄປ. ນີ້ແຫຼະພີ່ນ້ອງເອີຍ ນ້ອງເພິ່ນກໍນັ່ງຢູ່ນີ້ແຫຼະເນາະ. ເປັນຈັ່ງໃດພີ່ນ້ອງ? ໂດຍ ສະບາຍດີນ້ອງ. ໂດຍ ສະບາຍດີ. ນີ້ແຫຼະພີ່ນ້ອງເອີຍ ເປັນສາວໂສດໜ້າໃໝ່ເນາະ ຜູ້ສາວສ່ຳນ້ອຍກໍແມ່ນເນາະ. ເທີເດີນ້ອງລະ ຊື່ວ່າຈັ່ງໃດນີ້? ຊື່ບົວສອນ. ບົວສອນ. ໂອ້ ນ້ອງບົວສອນບໍ? ແມ່ນ. ໂອ້ ນ້ອງບົວສອນ ພີ່ນ້ອງເອີຍເນາະ. ເພິ່ນ ເທີເດີ ໄອ້ນ້ອງຍັງຮຽນຢູ່ບໍ່ ຫຼືວ່າອອກໂຮງຮຽນແລ້ວ? ອອກແລ້ວ. ຈົບຫ້ອງ ມ.ໃດນີ້? ຈົບຫ້ອງ ປ.5. ໂອ້ ເປັນຫຍັງຄືອອກໄວແທ້ອີກນະ? ບໍ່ມີເງິນຮຽນ. ບໍ່ມີເງິນຮຽນ. ແມ່ນ. ບໍ່ມີຜູ້ສົ່ງບໍ? ບໍ່ມີຜູ້ສົ່ງຮຽນ. ອອກມາໄດ້ຈັກປີແລ້ວ? ໃຜ? ອອກມາໄດ້ຈັກປີແລ້ວນ້ອງ? ຂ້ອຍບໍ? ໂທດເດີ ພໍ່ແມ່ກໍຍັງມີເບິດບໍ? ແມ່ເສຍແລ້ວ ຍັງແຕ່ພໍ່. ໂອ້ ແມ່ນ້ອງເສຍ ພີ່ນ້ອງເອີຍ ເຫຼືອແຕ່ພໍ່. ຕອນນີ້ນ້ອງຢູ່ກັບໃຜຊະ ນ້ອງບົວສອນ? ຢູ່ກັບພໍ່ນະບໍ? ຢູ່ກັບພໍ່. ນ້ອງບົວສອນມີພີ່ນ້ອງຈັກຄົນ? ມີອ້າຍສາມຄົນ. ນ້ອງເປັນລູກສາວຄົນທີເທົ່າໃດນີ້? ລູກສາວຫຼ້າ. ໂອ້ ເປັນລູກສາວຫຼ້າ ພີ່ນ້ອງເອີຍ. ນ້ອງບົວສອນລູກສາວຫຼ້າ ພີ່ນ້ອງ. ມີເອື້ອຍມີອ້າຍບໍ? ມີແຕ່ອ້າຍ. ໂອ້ ອ້າຍສອງຄົນ. ອ້າຍສາມຄົນ. ອ້າຍສາມ. ນ້ອງເປັນຄົນທີສີ່. ແມ່ນ. ໂອ້ ອ້າຍເພິ່ນກໍມີລູກມີເມຍແລ້ວບໍ? ມີລູກມີເມຍເບິດແລ້ວ. ໂອ້ ນ້ອງເດ້ບໍ່ຢາກໄດ້ນຳບໍ? ຢາກໄດ້ຢູ່. ນ້ອງເພິ່ນກໍຢາກໄດ້ຄືກັນເດ້ພີ່ນ້ອງເອີຍ. ນ້ອງເຄີຍໄປໄທຢູ່ບໍ່? ບໍ່ເຄີຍ. ບໍ່ເຄີຍເນາະ. ບໍ່ເຄີຍໄປໄທເດ້ພີ່ນ້ອງເອີຍເນາະ. ນ້ອງເພິ່ນບໍ່ເຄີຍໄປໄທ. ໂທດເດີ ພໍ່ຂອງນ້ອງບົວສອນນະ ເພິ່ນກະມີເມຍໃໝ່ແລ້ວບໍ່? ເອົາຄອບຄົວໃໝ່ແລ້ວບໍ່? ຍັງບໍ່ທັນມີເມຍ. ຊີວິດນ້ອງກໍໜ້າສົງສານພີ່ນ້ອງເອີຍ ກຳພ້າແມ່. ແມ່ເສຍໄດ້ຫຼາຍປີແລ້ວບໍ່ນ້ອງ? ເສຍໄດ້ປີໜຶ່ງແລ້ວ. ໂອ້ ແຕ່ວ່າພໍ່ເພິ່ນກໍຍັງບໍ່ທັນມີຄົນໃໝ່ເນາະ. ຍ້ອນວ່າເພິ່ນສົງສານລູກແຫຼະ ລູກຍັງນ້ອຍ ແບບວ່າບໍ່ມີຜູ້ຢູ່ນຳລູກຫັ້ນນະ. ມັນຄືລົມແທ້ບາດນີ້ເນາະ ຄືມາລົມດີແທ້. ກິນເຂົ້າກິນນ້ຳແລ້ວບໍ່ນ້ອງບົວສອນ? ກິນແລ້ວ. ກິນກັບຫຍັງ? ກິນເຂົ້າກັບຫຍັງ? ກັບກ້ອຍເປັດ. ໂອ້ ຂອງແຊບຕົວະນີ້ ກ້ອຍເປັດ. ກິນຂອງແຊບເດ້ນີ້ເນາະ ກ້ອຍເປັດພີ່ນ້ອງເອີຍ. ກະສຳລັບຕົວນ້ອງນີ້ກະມີແບບວ່າຜູ້ບ່າວມາຈີບມາລົມຢູ່ບໍ່? ມາແຊວຢູ່ບໍ່? ບໍ່ມີ. ບໍ່ມີ. ບໍ່ມີຄົນມາແຊວມາລົມເລີຍບໍ່? ບໍ່. ນ້ອງກໍແບບວ່າໜ້າຕາກະເປັນຕາຮັກຕາແພງນະພີ່ນ້ອງເອີຍ ແຕ່ວ່າບໍ່ມີຄົນມາລົມມາແຊວວ່າຊັ້ນເນາະ. ໂທລະສັບກໍບໍ່ມີ. ແມ່ນ. ສ່ຳພໍເນາະ ບໍ່ໄດ້ຫຼິ້ນຫຍັງນຳໝູ່ເລີຍ. ບໍ່. ເຮັດແນວໃດສະບາດນີ້ນ້ອງຫຼ້າ ຖ້າເກີດວ່າໜຸ່ມໆເພິ່ນສົນອົກສົນໃຈນີ້ນະ ຊິທັກມາຈີບມາຄຸຍນີ້ນະ ສະຊິຕິດຕໍ່ໄດ້ທາງໃດບາດນີ້? ຊິຕິດຕໍ່ເບີມືຕົງມືຖືກໍບໍ່ມີແລ້ວ ບໍ່ມີໂທລະສັບເນາະ. ເບີບ້ານກໍບໍ່ມີບໍ່? ບໍ່. ບໍ່ມີ. ເອົາແຫຼະເດີພີ່ນ້ອງເອີຍ ບາດນີ້ເບີບ້ານກໍບໍ່ມີເນາະ. ຜູ້ໃດເດ້ເນາະ ບາດນີ້ຊິໃຈເຖິງ ຫຼືວ່າໃຈສະປອດເນາະ ແບບວ່າສະປອດນ້ອງໃນຈຸດນີ້ຫັ້ນນະ ເພື່ອວ່າຢາກເວົ້າຢາກຄຸຍກັບນ້ອງເພິ່ນເນາະ. ນ້ອງບົວສອນ ເປັນລູກສາວຫຼ້າອີກຕ່າງຫາກ. ແມ່ນ. ນ້ອງກໍຍັງບໍ່ເຄີຍແບບວ່າມີຜູ້ບ່າວມີແຟນເນາະ. ແມ່ນ. ລົມເນາະ ລົມເປົ່າພີ່ນ້ອງເອີຍ. ຫຼາຍຄູ່ຫຼາຍຄົນກໍຊິສົງໄສເນາະ ຢາກຮູ້ຈັກອາຍຸອານາມຂອງນ້ອງເພິ່ນເນາະ ນ້ອງບົວສອນ. ປັດຈຸບັນອາຍຸຈັກປີນ້ອງ? ອາຍຸ 16 ປີແລ້ວ. ອາຍຸ 16 ປີພີ່ນ້ອງເອີຍ. 16 ປີກະ ໂອ້ຍ ຄັນວ່າເພິ່ນມີຟົງມີແຟນນີ້ກະແຕ່ງງົງແຕ່ງງານໄດ້ພີ່ນ້ອງເອີຍ ຢູ່ບ້ານເຮົາເນາະ. ເຂົາເຈົ້າບໍ່ໄດ້ຈຳກັດອາຍຸໃດ ຂຶ້ນຢູ່ກັບຄົນສອງຄົນເທົ່ານັ້ນນະ. ຖ້າວ່າຮັກແພງກັນຫັ້ນນະ. ເສຍຢ່າງດຽວພີ່ນ້ອງເອີຍ ນ້ອງເພິ່ນບໍ່ມີໂທລະສັບ. ຢາກໄດ້ຢູ່ບໍ່ນ້ອງ? ຢາກໄດ້. ເຄີຍມີຢູ່ບໍ່? ເຄີຍ. ເຄີຍມີຢູ່ ແຕ່ວ່ານີ້ເວົ້າອອກສື່ຊະເນາະ ເພິ່ນວ່າອ້າຍເພິ່ນເອົາໄປຂາຍວ່າຊັ້ນ. ເຈົ້າໄປຂາຍຫຍັງກັນ ບໍ່ຮູ້ພີ່ນ້ອງເອີຍ. ອ້າຍເອົາໂທລະສັບນ້ອງໄປຂາຍ ແລ້ວກະນ້ອງກະພອຍລຳບາກໄປນຳເນາະ ບໍ່ໄດ້ຫຼິ້ນໂທລະສັບ. ກະເດົາເອົາພີ່ນ້ອງເອີຍ ຄິດເອົາສ່ຳນັ້ນແຫຼະ ວ່າອ້າຍເອົາໄປຂາຍແຫຼະ ຄິດເອົາສ່ຳ ບໍ່ຕ້ອງເວົ້າຫຍັງຫຼາຍອີກ. ນ້ອງກໍບໍ່ໄດ້ຢາກຮ້າຍບໍ່ ອ້າຍເອົາໄປຂາຍ? ຄິດຢາກຮ້າຍຢູ່ບໍ່? ຄິດຢາກຮ້າຍຢູ່. ຫາກເຮັດຫຍັງບໍ່ໄດ້ເນາະ. ເຮັດຫຍັງບໍ່ໄດ້. ບໍ່ໄດ້ໃຊ້ໂທລະສັບມາແຕ່ເຫິງແລ້ວບໍ່? ປະມານໄດ້ເດືອນໜຶ່ງ. ໂທລະສັບກໍບໍ່ມີໃຊ້ພີ່ນ້ອງເອີຍ. ທີ່ຈິງໂທລະສັບມັນກໍເຄື່ອງລະ 2-3,000 ບາດນີ້ກໍມີພີ່ນ້ອງເອີຍ. ຖ້າເອົາແບບດີນີ້ກໍ ໂອ້ຍ ຫຼັກສີ່ພຸ້ນແຫຼະພີ່ນ້ອງເນາະ 4,000 5,000 ອັນນີ້ແບບສະພາບດີແດ່ຫັ້ນນະ. ຄືມື້ນີ້ຢາກເປີດໃຈເນາະນ້ອງຫຼ້າເນາະ. ແມ່ນ. ເປີດໃຈ ຢາກມີຜູ້ບ່າວມາລົມມາຄຸຍເນາະ. ຊິເອົາຜູ້ບ່າວທາງໃດບາດນີ້ ຖ້າເກີດວ່າມີຄົນທີ່ວ່າເພິ່ນຊັບພອດຫັ້ນນະ ນ້ອງຢາກຄຸຍຜູ້ບ່າວທາງໃດ? ທາງໄທພຸ້ນແຫຼະ. ທາງໄທ ຜູ້ບ່າວລາວບໍ່ຄຸຍບໍ່? ບໍ່. ເອົ້າ ບາດນີ້ພີ່ນ້ອງເອີຍ ຢາກຄຸຍແຕ່ຜູ້ບ່າວໄທ. ນ້ອງຊິໄປຢູ່ນຳເພິ່ນໄດ້ບໍ່? ຄິດວ່າ ໄດ້. ໄດ້ເນາະ. ຖ້າເພິ່ນລ້ຽງດູແລ້ວກໍດູແລນ້ອງໄດ້ ນ້ອງຊິໄປຢູ່ນຳເພິ່ນໄດ້ບໍ່? ໄດ້. ໄດ້ເນາະ. ໝັ້ນໃຈບໍ່ນ້ອງຫຼ້າ? ໝັ້ນໃຈ. ໄປຢູ່ໄດ້ນ້ອງວ່າ ພີ່ນ້ອງເອີຍ. ຖ້າເກີດວ່າມີຄົນຄິດຊິເມດຕາສົງສານນ້ອງເພິ່ນຫັ້ນນະ. ຫຼືວ່າຊິມີຜູ້ໃຫຍ່ໃຈດີເດີພີ່ນ້ອງເດີ ແບບວ່າຢາກຊັບພອດ ຫຼືວ່າຊ່ວຍເຫຼືອນ້ອງເພິ່ນກໍໄດ້ຄືກັນ. ອັນນີ້ກໍດີ ແບບວ່າຊື້ໂທລະສັບໃຫ້ນ້ອງເພິ່ນຫັ້ນນະ ພໍໄດ້ໃຊ້ໄດ້ຫຼິ້ນນຳໝູ່ນຳຄູ່ເນາະ ພໍໄດ້ຮູ້ເຖິງແບບຕາມທັນໂລກສື່ໂຊຊຽວຫັ້ນນະ ກໍໄດ້ຄືກັນ. ອັນນີ້ກໍດີ ຊິໃຫ້ດ້ວຍຄວາມສະເໜ່ຫາກໍໄດ້ເດີພີ່ນ້ອງເດີເນາະ. ເຮົາກໍຍິນດີທີ່ຈະເປັນສະພານບຸນໃຫ້ຄືກັນເນາະ ສະພານຮັກສະພານບຸນກໍໄດ້ເນາະ. ຫຼືວ່າຊິແບບວ່າຢາກເວົ້າຢາກຄຸຍກັບນ້ອງເພິ່ນ ແບບຜູ້ບ່າວຜູ້ສາວ ຫຼືວ່າຢາກລູກຢາກຫຼານແນວໃດກໍໄດ້ຄືກັນ. ອັນນີ້ກໍດີເນາະ ກໍຍິນດີທີ່ຈະເປັນສື່ໃຫ້ເນາະ. ແຕ່ມັນກໍຍາກແດ່ຈັກໜ້ອຍເດີນ້ອງຫຼ້າເດີ ເພາະວ່າທາງໂຕນ້ອງບໍ່ມີໂທລະສັບເນາະ. ໂດຍ. ໂທດເດີ ພໍ່ແມ່ນີ້ເພິ່ນກໍເຮັດໄຮ່ເຮັດນາຢູ່ບໍ່? ເຮັດ. ມີໄຮ່ມີນາຢູ່ບໍ່? ມີ. ບໍ່ໄດ້ອຶດເຂົ້າອຶດນ້ຳຕິ? ບໍ່ໄດ້ອຶດ. ແມ່ເສຍແລ້ວ ແຕ່ວ່າເຫຼືອແຕ່ພໍ່ ເຂົ້ານ້ຳກໍບໍ່ໄດ້ຊື້ເນາະ ຕ່າງແຕ່ວ່າບໍ່ມີເງິນໃຊ້ເນາະ. ແມ່ນ. ເງິນໂທລະສັບ ຊິຊື້ໂທລະສັບກໍບໍ່ມີ. ແຕ່ລະມື້ນີ້ນ້ອງໃຊ້ເງິນເບິດມື້ເທົ່າໃດນ້ອງຫຼ້າ? ບໍ່ໄດ້ໃຊ້. ບໍ່ໄດ້ໃຊ້ເລີຍ ເພາະບໍ່ມີເງິນໃຊ້ເນາະ. ແມ່ນ. ກໍເລີຍຢູ່ໄປຕາມມີຕາມເກີດເນາະ. ມັກຜູ້ຊາຍແບບໃດນ້ອງຫຼ້າ? ຜູ້ຊາຍໃນສະເປັກມີຢູ່ບໍ່? ຜູ້ບ່າວຫັ້ນນະ. ແບບໃດກໍໄດ້. ອໍ ແບບໃດກໍໄດ້. ເລື່ອງອາຍຸເດ້ ນ້ອງຊິຈຳກັດຢູ່ບໍ່? ອັນນີ້ຄືແບບຖາມຈາກໃຈນ້ອງໂລດ ຄິດວ່າຊິຄຸຍອາຍຸປະມານເທົ່າໃດນ້ອງຫຼ້າ? ຫຼືເທົ່າໃດກໍໄດ້? ເທົ່າໃດກໍໄດ້. ບໍ່ຈຳກັດພີ່ນ້ອງເອີຍ ນ້ອງວ່າເນາະ ອາຍຸຈັກປີກໍໄດ້ ຂໍພຽງແຕ່ວ່າເພິ່ນດູແລ ແລ້ວກໍຈິງໃຈກັບເຮົາເນາະ. ແມ່ນ. ເພິ່ນຮັກເພິ່ນແພງເຮົາແຫຼະພໍເນາະ. ອາຍຸບໍ່ສຳຄັນພີ່ນ້ອງເອີຍເນາະ. ສິ່ງສຳຄັນກໍຄືຄົນສອງຄົນນັ້ນແຫຼະເນາະ ແຕ່ວ່າຖືກອົກຖືກໃຈກັນ ແມ່ນ ຮັກແພງກັນ. ຖ້າເກີດເພິ່ນຢາກມາຫຼິ້ນມາຢາມມາທ່ຽວຫານີ້ເດ້ ນ້ອງຊິໃຫ້ມາຢູ່ບໍ່? ໃຫ້ມາ. ໃຫ້ມາເບິ່ງຕົວຈິງເນາະ. ແມ່ນ. ບາງທີເພິ່ນມາເພິ່ນກະເກີດຄວາມຮັກຄວາມເມດຕາສົງສານເຮົາ ເພິ່ນມາເຫັນຕົວຈິງ ແລ້ວມາເຫັນຊີວິດການເປັນຢູ່ຂອງເຮົາຫັ້ນນະ. ອັນນີ້ບໍ່ແມ່ນເຮືອນຂອງນ້ອງຕິ? ບໍ່ແມ່ນ. ຈັກໜ້ອຍ FC ເຂົ້າມາເບິ່ງມາຊົມ ເພິ່ນຊິວ່າ ປາດໂຕ ເຮືອນນ້ອງຫຼັງບັກໃຫຍ່. ບໍ່ແມ່ນເດີພີ່ນ້ອງເດີ ບໍ່ແມ່ນເດ້. ຫຼັງນີ້ບໍ່ເຮືອນນ້ອງ? ແມ່ນ. ຮະ? ຫຼັງນີ້ບໍ່? ອັນນີ້ກໍບໍ່ແມ່ນອີກເນາະ. ຂໍອະໄພພີ່ນ້ອງເອີຍ ເປັນໄອ ຊ່ວງນີ້ອາກາດປ່ຽນແປງເນາະ. ແຕ່ວ່າໃນໂຕນ້ອງກໍຄິດວ່າຢາກຮຽນຕໍ່ຢູ່ບໍ່? ບໍ່. ບໍ່ຄິດຢາກຮຽນແລ້ວເນາະ. ແມ່ນ. ເພາະເຮົາຮູ້ດີເນາະ ຖ້າຮຽນໄປແລ້ວມັນກະພໍແຕ່ສ່ຳນັ້ນເນາະ ມີແຕ່ຮຽນຈົບເອົາໃບວຸດອອກມາແລ້ວກະ ມັນບໍ່ຄ່ອຍມີວຽກເຮັດງານທຳຫັ້ນນະພີ່ນ້ອງເອີຍ ບໍ່ຄ່ອຍມີງານຮອງຮັບຫັ້ນນະ ມີແຕ່ຮຽນເອົາຄວາມຮູ້ຊື່ໆ ພໍບໍ່ປຶກແລ້ວກໍພໍເນາະ. ຊີວິດນ້ອງເພິ່ນກໍໜ້າສົງສານນະພີ່ນ້ອງເອີຍເນາະ ເປັນລູກສາວຫຼ້າເນາະ ມີອ້າຍຢູ່ສາມຄົນເນາະ ແມ່ກໍບໍ່ມີເນາະ. ແມ່ນ. ແຕ່ວ່າອ້າຍກໍມີຄອບມີຄົວ ເຂົາໄປຢູ່ນຳຄອບນຳຄົວ ມີຄອບມີຄົວໝົດແລ້ວ. ກໍສະແດງວ່າຢູ່ໃນເຮືອນນະ ເຫຼືອແຕ່ນ້ອງກັບພໍ່ບໍ່? ແມ່ນ. ເຫຼືອແຕ່ນ້ອງກັບພໍ່ພີ່ນ້ອງ ຢູ່ໃນເຮືອນ. ຕົ້ນທຶນຊີວິດຂອງຄົນເຮົາມັນເປັນແນວນີ້ພີ່ນ້ອງເອີຍເນາະ ແລ້ວແຕ່ບຸນວາສະໜາ ອັນນີ້ກໍດີເນາະ. ກໍຝາກພີ່ນ້ອງ FC ເນາະ ຜູ້ໃດທີ່ວ່າຊິທັກມາ ຫຼືວ່າຊິເຂົ້າມາແບບວ່າຊັບພອດດູແລນ້ອງ ກໍຢ່າມາຫຼອກມາຕົວະນ້ອງເດີພີ່ນ້ອງເອີຍເນາະ ສົງສານເດ້ເນາະ ເພາະວ່ານ້ອງກໍເປັນລູກຜູ້ຍິງ ແລ້ວກໍເປັນລູກສາວຫຼ້າອີກຫັ້ນນະ ຄິດອີ່ຕົນສົງສານນ້ອງແດ່ເດີພີ່ນ້ອງເອີຍເນາະ. ນ້ອງບົວສອນເນາະ. ແມ່ນ. ອາຍຸກໍ 16 ປີພີ່ນ້ອງເອີຍເນາະ ຍັງບໍ່ເຄີຍຜ່ານອີ່ຫຍັງ ສັງຄົມອີ່ຫຍັງມາກມາຍຫັ້ນນະພີ່ນ້ອງເອີຍເນາະ. ບາງທີກໍອາດຈະເຊື່ອຄົນງ່າຍກໍມີ ຫູເບົາ ເວົ້າງ່າຍກໍມີຫັ້ນນະ ຍັງຕາມຄົນບໍ່ທັນນັ້ນ. ນ້ອງກໍຊິມັກຄົນງ່າຍຢູ່ບໍ່? ມັກຄົນງ່າຍ ເຊື່ອຄົນງ່າຍຢູ່ບໍ່? ແມ່ນ. ວ່າທີ່ເຂົາມາບອກວ່າອ້າຍຮັກນ້ອງເດີ ຈັ່ງຊັ້ນຈັ່ງຊີ້ ກໍຊິເຊື່ອເຂົາແຫຼະ ວ່າເຊື່ອງ່າຍປານນັ້ນບໍ່ເຮີ້ຍ. ພີ່ນ້ອງເອີຍເນາະ ໄດ້ແຕ່ເປັນກຳລັງໃຈໃຫ້ ຂໍໃຫ້ນ້ອງເພິ່ນໄດ້ເຈີຄົນທີ່ດີ ແລະກໍຈິງໃຈເນາະ ມີຄວາມເມດຕາສົງສານນ້ອງຫັ້ນແຫຼະເນາະ. ຖືວ່າຊິທັກມາຈີບມາຄຸຍກັນ ທາງແອດມິນກໍເປັນກຳລັງໃຈໃຫ້ ຂໍໃຫ້ເພິ່ນສົມນັດສົມຫວັງຫັ້ນແຫຼະເນາະ. ກໍຊິບໍ່ມີຫຍັງຖາມນ້ອງເພິ່ນຕໍ່ອີກແລ້ວ. ວ່າແຕ່ນ້ອງບົວສອນນີ້ເກີດວັນຫຍັງ? ຫຶ? ຮູ້ຢູ່ບໍ່ວັນເກີດ ເກີດວັນຫຍັງ? ເກີດວັນທີ 5. ວັນຈັນ ວັນຄານ ວັນພຸດ ວັນພະຫັດນີ້ນະ? ວັນເສົາ. ໂອ້ ເປັນຄົນເກີດວັນເສົາເນາະ. ຮອດວັນເກີດແລ້ວບໍ່ນີ້? ກາຍແລ້ວ. ໂອ້ ເລີຍມາແລ້ວເນາະ. ເລີຍວັນເກີດນ້ອງມາແລ້ວພີ່ນ້ອງເອີຍເນາະ. ກະບໍ່ເປັນຫຍັງພີ່ນ້ອງເອີຍ ຄິດວ່າຢ້ານວ່າມີໜຸ່ມໆ ຢາກແບບວ່າຢາກຈັດວັນເກີດໃຫ້ນ້ອງຍ້ອນຫຼັງຫັ້ນນະ. ໂທລະສັບເກົ່ານະ ເຄີຍມີເຟສມີລາຍຢູ່ບໍ່? ມີ. ແຕ່ກໍບໍ່ໄດ້ເຂົ້າໄປຫຼິ້ນແລ້ວ? ບໍ່. ເພາະບໍ່ມີໂທລະສັບ. ແມ່ນ. ແຕ່ກໍຈຳຊື່ເຟສເຈົ້າຂອງໄດ້ຢູ່ຕິ? ໄດ້. ໂອ້ ຈຳຊື່ເຟສໄດ້ພີ່ນ້ອງເອີຍ. ໂອເຄເນາະ. ດຽວເຮົາກໍຊິໄດ້ຂໍເຟສນ້ອງເພິ່ນໄວ້ເນາະ. ກໍບໍ່ມີຫຍັງຫຼາຍເນາະ ດຽວຊິເອົາເງິນໃຫ້ນ້ອງເພິ່ນໄປຊື້ນ້ຳຊື້ໃນກິນເລັກໆນ້ອຍໆເນາະ ເປັນນ້ຳຈິດນ້ຳໃຈເດີນ້ອງຫຼ້າ ນ້ຳຈິດນ້ຳໃຈເນາະ. ໄປຊື້ນ້ຳເດີ. ໂດຍ. ເອົາ ຂອບໃຈເດີ. ເອົາໄປຊື້ນ້ຳຊື້ໃນເລັກໆນ້ອຍໆ ພີ່ນ້ອງເອີຍເນາະ 50,000 ເປັນນ້ຳໃຈ. ເຮົາກະຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ ພີ່ນ້ອງເອີຍ. ຝາກກົດໄລກົດແຊ ກົດຕິດຕາມເນາະ ແລ້ວກະຖ້າເບິ່ງຖ້າຊົມຖ້າລຸ້ນນຳກັນຕໍ່ໄປເນາະ ວ່ານ້ອງເພິ່ນຊິສົມຮັກສົມຫວັງບໍ່ ແລ້ວກະຊິມີໜຸ່ມໆທາງໃດເຂົ້າມາດູແລເທກແຄ ແລ້ວກະຊັບພອດນ້ອງເພິ່ນບໍ່ຫັ້ນນະ. ອັນນີ້ຊິຖາມຄຳຖາມສຸດທ້າຍເດີ ຖ້າມີຄົນຊື້ໂທລະສັບໃຫ້ ນ້ອງຊິມັກເຂົາບໍ່? ມັກ. ມັກບໍ່? ໝັ້ນໃຈບໍ່ນ້ອງຫຼ້າ? ໝັ້ນໃຈ. ນ້ອງຢາກໄດ້ໂທລະສັບຍີ່ຫໍ້ຫຍັງເອົາ? ຍີ່ຫໍ້ຫຍັງກໍໄດ້. ໂອ້ ແຕ່ຖ້າມີຄົນຊື້ໃຫ້ນີ້ຄືມັກເລີຍແມ່ນບໍ່? ໂອ້ ໂອເຄ ນ້ອງເອີຍ ຖ້າມີຄົນຊື້ໂທລະສັບໃຫ້ນ້ອງມັກເລີຍວ່າຊັ້ນ ໃຫ້ໃຈເລີຍເນາະ. ແມ່ນ. ໃຫ້ໃຈເຂົາເລີຍເນາະ. ໂອເຄ ເອົາ ສະບາຍດີນ້ອງ ສະບາຍດີ. ສະບາຍດີ. ໂດຍ ໂດຍ ໂດຍ.